ຢູ່ກັນສອງຄົນ? ໂດຍ. ອ້າວ ພໍ່ແມ່ເດ້ຊະ? ພໍ່ແມ່ໄປຫາເງິນ. ພໍ່ແມ່ໄປຫາເງິນຢູ່ໄທພຸ້ນບໍ? ບໍ່ ໄປປ່າໝາກກາເຟ. ອໍ ໄປປ່າໝາກກາເຟ. ໂດຍ. ໄປເກັບໝາກກາເຟຢູ່ລາວໃຕ້ພຸ້ນ. ໂດຍ. ເພິ່ນໄປຈັກເດືອນຈັກປີແຫຼະ? ມັນກໍໄດ້ເດືອນປາຍ. ຫາກໍໄດ້ເດືອນປາຍເນາະ. ເພິ່ນໂທມາຢູ່ບໍ່? ໂທ ໂທຄູ່ມື້. ມີແຕ່ເຈົ້າສອງຄົນ. ໂດຍ. ພາກັນຢູ່ນີ້. ໂດຍ. ໜຶ້ງເຂົ້າໜຶ້ງເປົາ ໃຜເຮັດຢູ່ກິນເອງ. ໂດຍ. ບໍ່ໄດ້ຮຽນລະຫວາ? ຮຽນຫຼານ. ຮຽນຢູ່. ໂດຍ. ບໍ່ ຜູ້ເອື້ອຍເດ້ຊະ? ຜູ້ເອື້ອຍບໍ່ໄດ້ຮຽນ ອອກເອົານ້ອງ. ອອກເອົານ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໂອ້ຍ ຢາກໄອແດ່ຊ່ວງນີ້ພີ່ນ້ອງເອີຍເນາະ ຫວັດ ອາກາດມັນໜາວ. ເອົາ ພົບພໍ້ກັນມື້ນີ້ກໍຍິນດີຕ້ອນຮັບທຸກໆທ່ານເດີພີ່ນ້ອງເດີເນາະ FC ເບິດສູ່ຄູ່ສູ່ຄົນ. ຕອນນີ້ກໍຍັງຢູ່ທີ່ບ້ານນາຄຳໃຕ້ນີ້ແຫຼະພີ່ນ້ອງເນາະ. ເອົາ ຖືວ່າເຮົາກໍຍັງມາຫາອີກຄອບຄົວໜຶ່ງພີ່ນ້ອງເອີຍ. ກໍຫຼາຍຄົນຢູ່ເຂົ້າມາຫາມື້ນີ້ເນາະ ທັງຊ່ອງໃຫຍ່ໆ ເອົາ ບ່າວລີ ແລ້ວກໍລຸງເຮີມ ແລ້ວກໍຫຼາຍຄົນນັ້ນແຫຼະພີ່ນ້ອງເອີຍ. ທີມງານຊ່ອງໃຫຍ່ເພິ່ນກໍມາ ເຮົາກໍຍັງບໍ່ຮູ້ຊື່ສຽງຮຽງນາມເພິ່ນຈັ່ງໃດ ກໍໄປພີ່ນ້ອງເອີຍ. ມາຮອດມາເຖິງແລ້ວກໍເຂົ້າໄປໂອ້ໄປລົມເບິ່ງ ໄປຖາມເບິ່ງພີ່ນ້ອງເນາະ. ໂອ້ ເພິ່ນນີ້ກໍຄືຊິເລີ່ມເຮັດເຮືອນເຮັດຊານໃໝ່ບໍ່? ມີແຕ່ເສົາເດ້ພີ່ນ້ອງ ແລ້ວກໍໄມ້ເນາະ. ນີ້ແຫຼະເຮືອນຊານບ້ານຊ່ອງເພິ່ນກັບພີ່ນ້ອງເອີຍ. ມື້ນີ້ກໍມານຳກັນ ບ່າວແສນ ບ່າວຕ້າ ບ່າວຫວຽດ ບ່າວສາລີ ພີ່ນ້ອງເນາະ. ຖືວ່າມານີ້ຈົນຄ່ຳແລ້ວພີ່ນ້ອງເອີຍ. ຄອບຄົວເພິ່ນເປັນຈັ່ງໃດເນາະພີ່ນ້ອງເນາະ. ໄປ ເຂົ້າໄປໂອ້ໄປລົມເບິ່ງພີ່ນ້ອງເອີຍ. ມາຮອດມາເຖິງແລ້ວກະ ເພາະວ່າຄິວມັນກະຫຼາຍພີ່ນ້ອງເອີຍເນາະ. ທີມງານທາງເຂົາ ບ່າວບຸນ ບ່າວຍາວເນາະ ແລ້ວກະບ່າວນິວ ບ່າວຕູນ ເພິ່ນກະຍັງຫາກະມາພີ່ນ້ອງເນາະ. ບ່າວຊຽງແດ່ ເພິ່ນວ່າຖ້າກັນໄດ໋ພີ່ນ້ອງເນາະ ກະເລີຍໄປເຂົ້າເລີຍແຫຼະພີ່ນ້ອງເອີຍເນາະ. ໄປເຂົ້າເບິ່ງນຳກັນພີ່ນ້ອງ. ເຮືອນຊານລາວກະມີສວນຜັກສວນຫຍ້າຄົວກິນເນາະ. ເປັນໄມ້ ລາວເຮັດເຮືອນເຮັດຊານເດ້ນີ້. ເປັນເສົາ ຈັກຕົ້ນບໍ່ຕະ? 15. ສະບາຍດີເດີເນາະ. ຕົ້ນໄມ້ທາງນັ້ນກໍມີຄົບເລີຍເນາະ. ແມ່ນ ທາງນັ້ນອີກ ບໍ່ແລ້ວກະ ລາວຫາກະກຽມຢາກພ້ອມ ຢາກພໍໄດ້ເນາະ. ແມ່ນ ໂຕໄມ້ນີ້ບ່າວຕ້າແນມເບິ່ງນີ້ ຫ້ວຍ ກະວ່າເກືອບຈະພໍພຸ້ນແຫຼະ 15 ເສົາ ຍັງແຕ່ຍໍແຫຼະເນາະ. ແມ່ນ ຍັງແຕ່ຍໍ ວ່າໄມ້ລາວນີ້ຢາກຄົບແລ້ວ ພວກຂຶ້ນໂຄງນີ້. ຊາເບິ່ງໄດ໋ ສວນຜັກສວນຫຍ້າຊຸມນ້ອງເພິ່ນກໍມີພີ່ນ້ອງເອີຍເນາະ. ນ້ອງເພິ່ນມານັ່ງພີ້ກໍໄດ້ເນາະ. ໃຫ້ມັນປ່ຽນມຸມໜ່ອຍເນາະ. ທາງບ່າວສາລີ ບ່າວຫວຽດເພິ່ນຍັງນັ່ງໂອ້ລົມຢູ່ພີ່ນ້ອງເອີຍ. ແມ່ນ. ບໍ່ຮູ້ວ່າຊື່ນ້ອງເປັນຈັ່ງໃດພີ່ນ້ອງເນາະ ຖ້າຖາມເບິ່ງນຳກັນພີ່ນ້ອງເອີຍ. ອ້າວ ບັດແນມເບິ່ງທາງຄືວ່ານີ້ເນາະ. ແມ່ນ ຊານຫຍັງຄົງຊິຮັກແທ້ ພາກັນຫົດຜັກຫົດຫຍ້າແລ້ວລະບໍ່? ຫົດແລ້ວແລ້ວ. ສະບາຍດີເດີເນາະ. ນ້ອງຫຍັງເກາະ? ນ້ອງຂວັນ. ນ້ອງຂວັນ ນ້ອງຂວັນ. ເຈົ້າເດ້ຊະ? ນ້ອງອ້ອ. ນ້ອງອອນ. ນ້ອງອ້ອ. ນ້ອງອ້ອ. ໂອ້ ນ້ອງຂວັນ ນ້ອງອ້ອ. ໄດ້ນີ້ເບິ່ງ ຕົກນ້ຳຕັບລົງພຸ້ນ. ນ້ອງຂວັນ ນ້ອງອ້ອ. ໂດຍ. ບ່າວບຸນເຜີຍ ບ່າວຕ້າ. ຄັ້ງແລກພີ່ນ້ອງເນາະ. ແລ້ວຢູ່ຊັ້ນສອງຄົນນີ້ບໍ່? ບໍ່ທັນໄດ້ເກືອ. ເອົາຈັ່ງຊັ້ນ ຜູ້ໜຶ່ງໄປເກືອເປັດນຳອ້າຍກ່ອນກໍໄດ້. ເອົາເຜີຍນີ້ກ່ອນກໍໄດ້. ໂດຍໆ ດຽວຖາມນ້ອງເພິ່ນ. ມານັ່ງຢູ່ເສົາພີ້ ມັນຈັ່ງນັ້ນເນາະ ມານັ່ງຢູ່. ອຶບ ໂອ້ ໝາກເລັ່ງຄວາຍໃຜເຫ່ຍນີ້ນະ ຂອງເຈົ້າບໍ່ນີ້? ຮະ? ງົວນ້ອງ. ນັ່ງໄດ້ບໍ່? ນ້ອງອີ່ຫຍັງເກາະກີ້ນີ້? ນ້ອງອ້ອ. ນ້ອງອ້ອເນາະ. ໂດຍ. ຈັກປີແລ້ວຕອນນີ້? 13. 13. ໂດຍ. ນີ້ຫຼາຍຄືຢູ່ກັນສອງຄົນ? ໂດຍ. ອ້າວ ພໍ່ແມ່ເດ້ຊະ? ພໍ່ແມ່ໄປຫາເງິນ. ພໍ່ແມ່ໄປຫາເງິນຢູ່ໄທພຸ້ນບໍ? ບໍ່ ໄປປ່າໝາກກາເຟ. ອໍ ໄປປ່າໝາກກາເຟ. ໂດຍ. ໄປເກັບໝາກກາເຟຢູ່ລາວໃຕ້ພຸ້ນ. ໂດຍ. ເພິ່ນໄປຈັກເດືອນຈັກປີແຫຼະ? ມັນກໍໄດ້ເດືອນປາຍ. ຫາກໍໄດ້ເດືອນປາຍເນາະ. ເພິ່ນໂທມາຢູ່ບໍ່? ໂທ ໂທຄູ່ມື້. ມີແຕ່ເຈົ້າສອງຄົນ. ໂດຍ. ພາກັນຢູ່ນີ້. ໂດຍ. ໜຶ້ງເຂົ້າໜຶ້ງເປົ້າ ໃຜເຮັດຢູ່ກິນເອງ. ໂດຍ. ບໍ່ໄດ້ຮຽນລະຫວາ? ຮຽນຫຼານ. ຮຽນຢູ່. ໂດຍ. ບໍ່ ຜູ້ເອື້ອຍເດ້ຊະ? ຜູ້ເອື້ອຍບໍ່ໄດ້ຮຽນ ອອກເອົານ້ອງ. ອອກເອົານ້ອງ. ຍັງມີນ້ອງຢູ່ບໍ່ເຈົ້ານະ? ໂດຍ. ນ້ອງຜູ້ໜຶ່ງຜູ້ຊາຍ. ໄປນຳແມ່ແມ່ນບໍ່? ໂດຍ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບປີ້ງໄກ່. ປີ້ງໄກ່. ໂດຍ. ໂອ້ ເນາະ. ເຂົ້າບ່າວນິວເອົາໃຫ້. ກໍຫຼາຍຄົນເນາະ ເຂົ້າມາຫາມື້ນີ້ເນາະ. ໂດຍ. ຖືວ່າມື້ນີ້ຫຼາຍແຮງບໍ່ມື້ນີ້? ໂດຍ. ໃຜເຂົ້າມາຫາເຈົ້າທີແລກອີ່ຫຼີເນາະ? ທີແລກອີ່ຫຼີເນາະ ກະລຸງເຮີມ ແລ້ວກະ ລຸງເຮີມ. ໂດຍ. ເບົາລີບໍ່? ໂດຍ. ຄືເສົານີ້ໄດ້ເຮັດເຮືອນບໍ່ນີ້? ໂດຍ. ຕອນນີ້ຄືບໍ່ມີງົບແລ້ວກະພໍ່ແມ່ໄປຫາເງິນກ່ອນ. ໂດຍ. ໂອ້ ຊິຕັ້ງເຮືອນ. ໂດຍ. 15 ຕົ້ນເນາະ ຊື້ມາແຕ່ດົນແລ້ວບໍ່? ຊື້ມາໄດ້ 2 ປີປາຍແລ້ວ. 2 ປີປາຍແລ້ວ. ໂດຍ. ເດີ ຄືເຮືອນນີ້ຢູ່ນີ້ແຕ່ພໍ່ແຕ່ແມ່ພຸ້ນເລີຍນີ້ລະ. ໂດຍ. ພາຍຫຍອກພາຍຫຍ້າຄຸເບິດແລ້ວເນາະ. ໂດຍ. ແຕ່ວ່າເຄື່ອງໄມ້ນີ້ ໄມ້ຫຍັງໄດ້ພໍໄດ້ບໍ່? ຍັງບໍ່ຮູ້ແຫຼະ ບໍ່ຮູ້ນຳພໍ່ແມ່. ຄືຊິເລີ່ມພໍແລ້ວແຫຼະພີ່ນ້ອງເນາະ ມີແຕ່ວ່າເພິ່ນນະຂາດງົບແບບ ໄດ ມານັ່ງໃກ້ໆກັນນີ້ກໍໄດ້ເນາະ. ຊື້ສັງກະສອກສັງກະສີຫັ້ນແຫຼະ ງົບຍົກເຮືອນຍົກຊານນີ້ແຫຼະ ມັນຍັງບໍ່ພໍເນາະ. ແມ່ນໆ. ແຕ່ວ່າເຄື່ອງໄມ້ເພິ່ນນີ້ພໍແລ້ວເບິ່ງ. ຈັ່ງໃດ ອັນພໍເບິດແລ້ວບໍ່ ອັນເປັນປະເພດໄມ້ນີ້? ຍັງບໍ່ຮູ້. ຍັງບໍ່ຮູ້ເນາະ ນຳພໍ່ນຳແມ່ເນາະ. ຜູ້ມາກໍມານັ່ງຮຽງຫຼັງຄັກແນ່ດີແລ້ວນີ້. ເອົາເນາະ ຂໍອະນຸຍາດມານັ່ງຖາມນ້ອງເພິ່ນກ່ອນພີ່ນ້ອງ. ເອົາ ເນາະ ຖາມຢູ່ອາຕາ. ເພາະວ່າບ່າວຕ້າກໍຫາກຳລັງເຂົ້າມາມື້ນີ້ມື້ແລກ. ແມ່ນ ມື້ແລກເດ້ມື້ນີ້. ບໍ່ຮູ້ດອກວ່າເລື່ອງລາວຊີວິດຂອງນ້ອງໆເພິ່ນແນວໃດຊີ້ນະ. ແຕ່ວ່າຄືພໍ່ແມ່ເຈົ້ານະໄປໄທເນາະ ໄປໄທບໍ່? ເກັບກາເຟ. ອໍ ໄປເກັບກາເຟ. ໄປໄທຈັກເດືອນແລ້ວ? ໄປໄດ້ເດືອນປາຍ. ແລ້ວເຈົ້າຢູ່ສອງຄົນນີ້ບັດນີ້? ໂດຍ. ບໍ່ຢ້ານບໍ່? ຢ້ານຢູ່. ຢ້ານຢູ່. ໂດຍ. ແຕ່ອົດເອົາເນາະ. ໂດຍ. ຄິດຮອດຢູ່ບໍ່ພໍ່? ຄິດຮອດ. ຢາກໃຫ້ມາຢູ່ບໍ່? ຢາກໃຫ້ມາ. ຢາກໃຫ້ມາ. ມາແຕ່ວ່າເຮືອນແຫຼະຊິບໍ່ແລ້ວເນາະ. ມາບັດບໍ່ ເງິນບໍ່ມີນະ ຢູ່ເຮືອນຊານເດ້ເນາະ. ເວົ້າແລ້ວກະເຮັດໄຮ່ເຮັດນາປະໄວ້ ແລ້ວກະໄປໃຫ້ລູກໆຢູ່ເຮືອນຖ້ານະ. ໂດຍ. ຈັກປີລະ ອ້າຍຖາມກ່ອນ? ນ້ອງ 17 ປີ. ຜູ້ນັ້ນເດ? 13. ແຕ່ຄົນຕົວນ້ອຍຢູ່ເນາະ. 17 ບໍ່? ໂດຍ. ໂອ້ ຄົນຕົວນ້ອຍ ຄົນຕົວນ້ອຍ. 12 13 ນີ້ແຫຼະ. ແມ່ກໍນ້ອຍບໍ່? ແຕ່ຄົນຕົວນ້ອຍ. ໂອ້ 17 ແລ້ວເນາະ. ກະຢູ່ໄດ້ຄືເວົ້ານະ. ແຕ່ວ່ານ້ອງເພິ່ນຄືຍັງນ້ອຍໆ 10 12 ບໍ່ 13 ບໍ່? 12 13 ປີນີ້ນ້ອງເນາະ. ເຂົ້າໂຮງຮຽນຢູ່ບໍ່ຊັ້ນເນາະ? ບໍ່ໄດ້ເຂົ້າແລ້ວ. ບໍ່ໄດ້ເຂົ້າແລ້ວ. ອອກແລ້ວເນາະ. ອອກແລ້ວ. ພາກັນເຮັດຫຍັງລະ? ອັນ ຖ້ານ້ອງຢູ່ວັນເສົາວັນທິດກະນ້ອງຢູ່ເຮືອນ. ຢູ່ເຮືອນ. ແລ້ວກະຜູ້ເອື້ອຍກໍໄປຫາແນວຂາຍມາຂາຍ. ໂອ້ ເຈົ້າຫັ້ນບໍ່? ໂດຍ. ໄປຫາແນວມາຂາຍ. ໂດຍ. ແຍ່ໄຂ່ມົດແດງ. ໂດຍ. ມີໄຂ່ແລ້ວບໍ່ດຽວນີ້ຊ່ວງນີ້? ມີແລ້ວ ມີແຕ່ເລີ່ມຕື່ນ ເລີ່ມຕື່ນແລ້ວ. ນັ້ນກໍຢ້ານຄວາມຈຳມັນເຕັມເດ້. ໄຂ່ຈາກບ່ອນຂາຍກໍນີ້ເນາະ ບ່ອນທາງໃຫຍ່ນີ້ເນາະ. ໂດຍ. ເປັນໜໍ່ໝອກໜໍ່ໄມ້ ກົບຂຽດກໍແລ້ວແຕ່. ໂດຍ. ຂາຍເບິດເນາະ. ໂດຍ. ໄດ້ບໍ່ ອັນມື້ໜຶ່ງ 50 60 ຈະໄປຫາ ໄດ້ເນາະ. ໄດ້ຢູ່ເນາະ. ມື້ 50 60 ເນາະ. ນີ້ແຫຼະ. ໃຫ້ແຕ່ເຮົາດຸຫາເນາະ. ແລ້ວຈັ່ງໃດຊະ ເລື່ອງເຮືອນນີ້ ພໍ່ແມ່ໄດ້ເວົ້າສູ່ຟັງຢູ່ບໍ່ວ່າຍັງຂາດເຫຼືອຫຍັງມັນແດ່? ຍັງຂາດ ຍັງຫຼາຍຢ່າງ ຂາດປູນ ຂາດກະເບື້ອງ. ໂອ້ ມຸງກະເບື້ອງ ດິນບລັອກ ຫຼັກໆເລີຍກະດິນບລັອກ. ພວກປູນ ພວກແຮ່ ພວກຊາຍ ຕຽມຊິຍົກຊິຍໍ. ແມ່ນ. ແຕ່ວ່າພວກໂຄງສ້າງໄມ້ນີ້ພໍແລ້ວບໍ່? ເພາະວ່າບ່າວຕ້າກໍເຫັນຢູ່ນີ້ ແລ້ວກໍເຫັນຢູ່ຫັ້ນເນາະ ແຕ່ວ່າກໍບໍ່ຮູ້ວ່າພໍຫຼືບໍ່ພໍເນາະ. ຖ້າບໍ່ພໍກໍໄດ້ສັ່ງໃໝ່ອີກ. ໂອ້ ຈັ່ງຊັ້ນ ເອົາຈັ່ງຊີ້ຊະເນາະ ພີ່ນ້ອງເນາະ. ເຈົ້າກໍລອງຖາມພໍ່ຖາມແມ່ເບິ່ງເນາະ. ເອົາ ອ້າຍເພິ່ນຖາມວ່າ ໂອ້ຍ ເລື່ອງເຮືອນນັ້ນນີ້ເນາະ ຍັງຂາດຫຍັງແດ່ບໍ່ ຊີ້ນະ. ໂດຍ. ຈັ່ງວ່າເນາະ. ໂດຍ ບາງທີເວົ້າບໍ່ແນ່ເດ້ເນາະ ບ່າວບຸນເຜີຍ. ແມ່ນ. ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນ ໂອ້ຍເນາະ ຢາກຊົດຢາກຊ່ວຍເລື່ອງນີ້ເລື່ອງນີ້ນຳເດ້ ຊີ້ນະ ໄດ້ງ່າຍ. ໂອ້ຍ ອ້າຍເພິ່ນກໍອອກໄປນຳແຫຼະພີ່ນ້ອງເນາະ ເພາະວ່າມັນ ຫຼາຍຄົນເນາະ ຫຼາຍຄົນພີ່ນ້ອງເອີຍ. ມື້ນີ້ຫຼາຍຄົນບໍ່ມາຫາ? ມື້ນີ້ຫຼາຍ ມື້ນີ້ຫຼາຍສຸດເລີຍ. ຫຼາຍສຸດເລີຍມື້ນີ້. ໂດຍ ບໍ່ເຄີຍເຫັນກໍໄດ້ເຫັນເນາະ. ກໍຄືວ່າແຫຼະພີ່ນ້ອງເອີຍເນາະ. ກໍເປັນບາງຊ່ວງຫັ້ນແຫຼະ. ຕໍ່ໄປກໍຊິມີຫຼາຍໆຄົນຢູ່ດອກພີ່ນ້ອງ. ແມ່ນ ເຂົ້າມາ ຜູ້ນັ້ນເຂົ້າມາ ຜູ້ນີ້ເຂົ້າມາ ພີ່ນ້ອງເນາະ. ໂດຍ ກໍເອົາ ຈັ່ງໃດກໍອົດທົນເອົາ. ໂດຍ ແຕ່ວ່າດິນດອນຕອນຫຍ້າຂອງເຈົ້າບໍ່ໃສ? ໂດຍ ຮອດໃສ? ແຕ່ຄ່າຄັນໜອງ ມີແຕ່ຄ່າຄັນ ຄ່າຄັນໜອງໂຕນີ້ບໍ່? ໂດຍ ໜອງບໍ່ໄດ້ແມ່ນບໍ່? ບໍ່ແມ່ນ ຂອງແມ່ໃຫຍ່. ໂອ້ ແລ້ວກໍມາຫາຕົ້ນງິ້ວນີ້. ໂອ້ ຫາຕົ້ນງິ້ວນີ້ ເລາະມານີ້ເນາະ. ໂດຍ ຂຶ້ນມານີ້ ຖ້າຊິຕັ້ງເຮືອນຕັ້ງຊານກໍແມ່ນຢູ່ຕົງນັ້ນເນາະ. ໂດຍ ກະກວ້າງຢູ່ ດິນເຈົ້າຂອງເອງເນາະ ດິນເຈົ້າຂອງນະ. ມັນກະໄດ້ຢ່າງ ເປັນງົບ ປະຢັດງົບໄປອີກ. ແມ່ນ. ບາງຄົນ ໂອ້ຍ ດິນກໍໄດ້ຊື້ ເພາະວ່າເສົາໄມ້ມັນຫຍັງ ເຄື່ອງລາວມີບໍ່ໄດ້ເດ້ເນາະ. ແມ່ນ ມີແຕ່ລາວຂາດແບບຍົກຍໍເສົານີ້ແຫຼະ. ເລື່ອງເຂົ້າເລື່ອງນ້ຳ ເຈົ້າກໍເຮັດໄຮ່ເຮັດນາ ກໍກຸ້ມຢູ່ກຸ້ມກິນຢູ່ຕິ? ບໍ່ກຸ້ມ. ບໍ່ກຸ້ມຊ້ຳ. ເຂົ້າກໍບໍ່ກຸ້ມ ປີນີ້ໄດ້ 20 ສອບ ປີກາຍນີ້ໄດ້ 10 ປາຍ. ປີນີ້ຖືວ່າໄດ້ແດ່ ໄດ້ແດ່ປີນີ້. ແຕ່ລະປີນະ ສູງສຸດກະ 21 22 ນີ້ແຫຼະ. ອໍ 21 22 ສອບເນາະ. ແຕ່ປີນີ້ນະໄດ້ 20 ສອບຖ້ວນ. ໃຊ່ ນາເຈົ້າໄກບໍ່? ໄກ. ເອີ ເນາະ ພີ່ນ້ອງ. ໄກແຄມເຊ. ໄກແຄມເຊ. ໂດຍ. ນີ້ມັນມີເຊ ເພິ່ນເອີ້ນເຊຊ້ຳຊອຍບໍ່? ເຊ ອັນ ເຊຫຍັງ? ເຊຈຳພອນ. ເອີ ເຊ ເຊຈຳພອນ ເນາະ. ໂດຍ. ອໍ ເຊຈຳຊອຍນັ້ນຂຶ້ນໄປເທິງອີກບໍ່? ແມ່ນແຫຼະເນາະ ອັນເຊ ແມ່ນນະ ຈຳຊອຍນັ້ນມັນເຊອັນວ່າບ່ອນຊຸມເຮົາລົງໄປກິນເຂົ້າພຸ້ນນະເນາະ. ແມ່ນ. ນີ້ເຊຈຳພອນ. ນີ້ເຊຈຳພອນນີ້ເນາະ. ຍາມນ້ຳຖ້ວມ ນ້ຳກໍຖ້ວມຢູ່ບໍ່ເນາະ? ນ້ຳບໍ່ຖ້ວມ ນານ້ອງບໍ່ຮອດ. ອໍ ບໍ່ຮອດ. ແບບຍັງຢູ່ແບບໃກ້ໂຄກຢູ່. ບໍ່ແມ່ນວ່ານາອ່າງນາທາມປານໃດເນາະ. ແມ່ນ ນາອ່າງນາທາມ ກໍເລີຍບໍ່ຖ້ວມ. ແຕ່ວ່າໃກ້ເຊມັນຖ້ວມບໍ່ວະຕາ? ໂອ້ ຖ້ວມໄດ໋ ມາເຫັນບໍ່? ເຊຂຶ້ນເນາະ. ເກືອນຢູ່ແທ້ເນາະ. ວ່າແຫຼະພີ່ນ້ອງເອີຍເນາະ ມັນຄ່ຳມັນມືດແລ້ວ ໜາວ. ພາກັນໜຶ້ງເຂົ້າໜຶ້ງນ້ຳໄດ້ບໍ່ມື້ນີ້? ມື້ນີ້ບໍ່ໄດ້ໜຶ້ງ. ໜຶ້ງແຕ່ເຊົ້າແລ້ວເລີຍ. ໂດຍ. ເອີ. ກໍຂໍອະນຸຍາດນຳ ຍາມອາບນ້ຳກໍອາບນີ້ບໍ່ນ້ອງ? ໂດຍ. ໂອ້ຍ ບໍ່ແຮງໜາວ. ໜາວ. ບໍ່ໄດ້ ບໍ່ໄດ້ມີຫ້ອງນ້ຳຫ້ອງໃນບໍ່? ເລີຍ. ບໍ່ມີຫ້ອງນ້ຳ. ບໍ່ມີຫ້ອງນ້ຳຊ້ຳ. ໂດຍ. ຂະໜາດລົມ ໄດ້ຫ້ອງນ້ຳຢູ່ ພໍດີແບບອາບນ້ຳຍາມໜາວກໍອຸ່ນໃຈແດ່. ແມ່ນໆ ເພາະມັນບັງລົມບັງຫຍັງແຫຼະພີ່ນ້ອງເນາະ. ບໍ່ມີຫ້ອງນ້ຳພີ່ນ້ອງເອີຍເນາະ. ເລື່ອງ ຍັງບໍ່ທັນມີ ນ້ຳໄຫຼນະມີຢູ່ ແຕ່ວ່າບໍ່ມີຫ້ອງນ້ຳ. ຂຸດຫຼັກແລ້ວກໍເອົາຜ້າໄມ້ກະຈາດນະເນາະ ມາບັງເນາະ. ໂອ້ຍ ອຸ່ນຢູ່ພີ່ນ້ອງເອີຍ. ບໍ່ແມ່ນເວົ້າດອກ ຍາມຫົດນ້ຳໄດ້ລົມພັດມາ ໂອ້ຍເນາະ ເຢັນຈ້ອຍ. ບໍ່ ແຕ່ເຮືອນລາວກໍເບິ່ງໄດ້ກໍຍັງຊິໜາວຢູ່ນະນີ້ ບໍ່ມີແນວຂັງເລີຍນີ້. ນອນ ທາງໜ້ານີ້ອອກໝົດເລີຍ. ອ້າຍແນມໄປຈຸນ້ອງນອນບ່ອນມຸ້ງນັ້ນບໍ່? ໂດຍ. ເອົ້າ. ນອນຢູ່ເຊຍຫະ? ນີ້ບໍ່? ເອີ. ເອີ ເພາະວ່າເຊຍນັ້ນນະ ບຶ້ງຢູ່ນະພີ່ນ້ອງເນາະ ເຫັນຢູ່ພີ່ນ້ອງເອີຍ. ແຕ່ວ່າໄຟຟ້ານີ້ເຂົ້າຮຽບຮ້ອຍແລ້ວເນາະ ມີແລ້ວ. ໄຟຟ້າກໍຕໍ່ນຳແມ່ໃຫຍ່ລົງມາ ຂໍຕໍ່ນຳ. ເອີ ຄືອັນນີ້ນະ ເຈົ້າຕໍ່ໄຟຟ້າເພິ່ນມາບໍ່ນະ? ໂດຍ. ແລ້ວກໍຈ່າຍນຳເພິ່ນ ຈ່າຍຄ່າຟົງຄ່າໄຟ. ອໍ ຈ່າຍນຳເພິ່ນ. ເອີ. ເນາະ ເອົາໄງເນາະ. ບໍ່ຕ້າຄິດວ່າດຶງໄຟຟ້າມາເອງແລ້ວເດ້ນະ. ຄືຍັງຕໍ່ນຳ ເປັນຂອງຕົວເອງ ຍັງເນາະ. ພີ່ນ້ອງ ດຽວຊິຮວນໆກ້ອງໃຫ້ເບິ່ງເນາະ ເພາະວ່າມັນກະຄືເຫັນນັ້ນແຫຼະຫະ. ຍັງຕໍ່ນຳເພິ່ນຢູ່. ພີ່ນ້ອງເນາະ ໄຟຫຍັງນະ ມັນຢາກມືດແລ້ວໃນກ້ອງບໍ່ຕ້າ ພີ່ນ້ອງ. ໂອ້ ຄ່ຳແລ້ວເດ້ນີ້ເນາະ. ຄ່ຳແລ້ວເນາະ. ເອີ ໃຊ່ ຊະ ແບບພີ່ນ້ອງຊຸມເຈົ້າ ຍາມຄ່ຳມາກໍມີຫຼາຍຢູ່ບໍ່? ໂອ້ເນາະ ນອນສອງຄົນ ມີແຕ່ເດັກນ້ອຍຊິ ນ້ອຍຍາມຊາແຂກກໍບີບໍ່ແຮງເດ້. ໂອ້ຍ ນ້ອງເພິ່ນຢ້ານນີ້ແຫຼະ. ເອີ ບໍ່ມີດອກເນາະ. ເອີ ກໍມີຢູ່ຕິ ປ້າລຸງເນາະ ແມ່ຫຍັງ. ຍາມກາງຄືນກັບແມ່ໃຫຍ່ກໍລົງມາ. ອໍ ແມ່ໃຫຍ່ບໍ່? ຄືແມ່ໃຫຍ່ນີ້ຄືໃດ ແມ່ ເອົາ ຜູ້ນີ້ບໍ່? ໂດຍ ແມ່ໃຫຍ່ແທ້ໆ ກັບນ້າສາວ. ໄປຢູ່. ໂດຍ ໂດຍ. ນີ້ຢູ່ເນາະ. ດີແລ້ວ. ຄືນນີ້ກໍລົງມາຖາມ. ເອີ ລົງມາຖາມ. ລົງມາໃຫ້ດັງໄຟ ຕະລາງໄວ້. ແມ່ນ ກໍຄ່ຳມາກໍຈູດຟືນຈູດໄຟໄວ້. ອັນນີ້ນະມັນຂຶ້ນກັບບ້ານຫຍັງເນາະ? ບ້ານນາຄຳໃຕ້. ໂອ້ ບ້ານນາຄຳໃຕ້. ນາຄຳໃຕ້. ເອີ ບ້ານນາຄຳໃຕ້ເນາະ. ເພາະວ່ານາ ລຸ່ມລົງໄປແມ່ນນາແພກເນາະ. ໂດຍ ບ້ານນາຄຳໃຕ້ ເທິງໄປບ້ານນາຂາມ ພີ່ນ້ອງເນາະ. ແຕ່ວ່າຍັງຂຶ້ນກັບເມືອງອາດສະພັງທອງຢູ່ເນາະ. ໂດຍ ເອີ ໂດຍ ໂດຍ ໂດຍ. ຄືເວົ້າແມ່ນ້ອງເພິ່ນກໍອາຊີບຫຼັກໆ ແຕ່ວ່າແຕ່ຄູ່ຄົນຍັງບໍ່ໄດ້ມາຫາ ກໍແມ່ນໄປຫາຕໍ່ໄຂ່ມົດແດງ. ໂດຍ ຫາແນວຂາຍເນາະ. ແມ່ນເຝົ້າເຮືອນ. ໄປໂຮງຮຽນ. ໄປໂຮງຮຽນ. ໂອ້ ເຈົ້າຍັງໄປໂຮງຮຽນຢູ່ເຈົ້ານະ? ຫ້ອງ ປໍ ໃດລະ? ຫ້ອງ ມໍ 1. ມໍ 1. ເສັງອີກ 3 ມື້ແລ້ວກໍພັກ. ເອີ ພັກ ອີກ 3 ມື້. ສົກຮຽນໜຶ່ງບັດນີ້. ພັກທິດໜຶ່ງ ແລ້ວກໍເສັງໂຮງຮຽນທີສອງກໍພັກເລີຍ. ໄປໂຮງຮ່ຳໂຮງຮຽນໄດ້ເງິນໄປເທົ່າໃດເອີຍ? ມື້ລະ 5,000. ມື້ລະ 5,000. ມື້ລະ 5,000. ໂອ້ ເນາະ ບັດເອື້ອຍເດ້ຊະ? ເອື້ອຍກໍເກັບໄວ້. ເອີ ເກັບໄວ້ ຊື້ອັນກິນສູ່ນ້ອງກິນ. ຊື້ໄຂ່ຊື້ໝີ່ ບາງມື້ກໍຖາມນ້ອງວ່າ ຊິກິນຫຍັງມື້ນີ້ ກິນໝີ່ບໍ່? ຖ້າກິນໝີ່ແລ້ວກໍກິນໝີ່ນຳກັນ. ຖ້າວ່າກິນໄຂ່ກໍກິນໄຂ່ນຳກັນ. ມີຫຍັງກໍກິນນຳກັນເນາະ. ໂດຍ ມີຫຍັງກໍກິນໄປ. ເກັ່ງນະພີ່ນ້ອງເນາະ ສອງຄົນພີ່ນ້ອງຢູ່ນຳກັນ. ແມ່ນ. ລ້ຽງເປັດລ້ຽງໄກ່ຢູ່ໄຮ່ຢູ່ນາ. ມື້ນີ້ຂ້ອຍຢາກກິນແກງໜໍ່ໄມ້ດອງ ກໍແກງໜໍ່ໄມ້ດອງເນາະ ສອງຄົນ. ເອີ ມື້ຊືນນີ້ແກງໜໍ່ໄມ້ດອງ. ມື້ວ່າງໆກ່ອນເນາະ. ແຊບເດ້ແກງໜໍ່ໄມ້ດອງ ພີ່ນ້ອງເອີຍ. ບັນຍາກາດໄດ້ແບບວ່ານ້ອງເພິ່ນບໍ່ຫຍຸ້ງບໍ່ຍາກ ຊິຊວນນ້ອງເພິ່ນຕົ້ມແກງໜໍ່ໄມ້ເນາະ. ຊື້ຊີ້ນໝູມາໃສ່ ປາ ກະດູກໝູ. ໂອ້ຍ ຄັກຢູ່. ແຊບຢູ່ບໍ່ລະເອີຍ? ໂອ້ ກໍແຊບແຫຼະເນາະ. ແຊບເນາະ. ຜູ້ໃດອັນເຮັດກິນເອົາ? ເອື້ອຍເນາະ. ເອີ ກໍດຽວເຈົ້າ ເຮັດນຳກັນເນາະ. ແຕ່ວ່າເຮັດເຄັມບໍ່ຈັກ. ໂອ້ ມັນກິນນົວຢູ່ເດ້. ເກືອໃສ່ປາແດກກ່ອນ. ເອີ ໃສ່ຫຼາຍເຄັມເດ້ເກືອເນາະ. ເວົ້ານ້ອງເພິ່ນດອກ ພີ່ນ້ອງເອີຍເນາະ. ປູກຜັກປູກນັ້ນຢູ່ແຕ່ວ່າເນາະ ນີ້ເນາະ. ມີຄົບນະ. ມີເນາະ ສອງ ຄົນພີ່ນ້ອງເພິ່ນ ຜັກບົວ ຜັກ ບັດນັ້ນເຄື່ອງໃຊ້ເຮືອນຄົວກໍມີຄົບເບິດແລ້ວບໍ່ເນາະ? ຍັງຂາດເຫຼືອຫຍັງແດ່? ຍັງຂາດພັດລົມ. ເອີ ຍັງຂາດພັດລົມບໍ່? ໂອ້ຍ ເພາະຊ່ວງນີ້ມັນໜາວເດ້ຊ່ວງນີ້ເນາະ. ແຕ່ວ່າ ເອີ ຊ່ວງຮ້ອນແຫຼະບໍ່ມີເນາະ. ອີກ 2 ເດືອນນະພີ່ນ້ອງເນາະ ຂໍເວລາອີກ 2 ເດືອນນີ້ແມ່ນເຮືອຊັດແລ້ວບາດ. ໂອ້ຍ ແຕ່ວ່າໂທລະທັດມີເບິ່ງແລ້ວເນາະ. ໂທລະທັດ ໂທລະທັດບໍ່ມີ. ເອົາ ກໍມີຈານຊະ. ມີແຕ່ຈານມັນຕາຍ. ໂອ້ໂຫ. ເອີ ຕາຍໄປ 2 ປີ 3 ປີ. ເອີ ຢ່າດອກ ຊ່ວງນີ້ເບິ່ງໂທລະສັບເອົາ. ໂທລະສັບມີຢູ່ບໍ່? ມີເຄື່ອງດຽວ. ເອີ ມີເຄື່ອງດຽວ. ເບິ່ງນຳກັນ. ເອີ ເບິ່ງນຳກັນເນາະ. ດີແລ້ວ ດີແລ້ວ. ໄປໂຮງຮຽນນີ້ເບິ່ງເດີ ໂຮງຮຽນມັນຢູ່ເຂດໃດກໍແຖວນີ້ເບິ່ງ? ບ້ານນາຂາມ ໂຮງຮຽນໂຄງ. ໂອ້ ຢູ່ບ້ານນາຂາມບໍ່? ໂອ້ ບ່ອນໂຄ້ງອັນ ເຂົ້າບ້ານຫັ້ນ. ຄິດອອກແລ້ວພີ່ນ້ອງເນາະ. ໄປແລ້ວກໍຜ່ານໂຮງຮຽນ ໂຮງຮຽນອັນປະຖົມໄປອີກ ແລ້ວກໍໄປອີກ ແລ້ວກໍມັນຊິໂຮງຮຽນ ແລ້ວກໍໄປຮອດບ້ານຕຳ. ໂດຍ ໂດຍ ວ່າແຫຼະເນາະ. ຂີ່ລົດໄປຢູ່ຕິ ບໍ່ໄດ້ຍ່າງຕິ? ລົດ. ລົດໄຟຟ້າບໍ່? ໂດຍ ແມ່ຊື້ໃຫ້ໂດນແລ້ວ. ເງິນແມ່ໃຫຍ່ຊື້ ຕອນນັ້ນຍັງບໍ່ມີເງິນ. ຍັງຕິດໜີ້ເພິ່ນຢູ່ບໍ່ຫັ້ນ? ໂດຍ ຍັງຕິດໜີ້ຢູ່ ແຕ່ວ່າບໍ່ຮູ້ວ່າຍັງຕິດໜີ້ເທົ່າໃດ ເພິ່ນ ແມ່ເປັນຄົນ ໂອ້ ແມ່ເປັນຄົນຊື້ໃຫ້. ແມ່ນ ໂດຍ ໂດຍ ແມ່ເປັນຄົນຢືມນຳແມ່ໃຫຍ່. ອໍ ຕ້ອງຢືມຊື້ລົດໃຫ້ລູກຊະກ່ອນ ແລ້ວກໍໄປບາດນີ້. ໂດຍ ຫາໃຊ້ນຳຫຼັງເນາະ. ໂດຍ ຫາໃຊ້ນຳຫຼັງ. ເດືອນໜຶ່ງເພິ່ນໄດ້ເທົ່າໃດກໍໄປເກັບກາເຟ? ບໍ່ຮູ້ ຍັງບໍ່ຮູ້ເນາະ. ບໍ່ຮູ້ຊ້ຳເນາະ. ເອີ ມີແຕ່ວ່າຄືອ້າຍເວົ້າແຫຼະ ໂທຫາພໍ່ຫາແມ່ກໍຖາມເພິ່ນເບິ່ງເນາະ. ເປັນຈັ່ງໃດເລື່ອງເຮືອນເຮົາເນາະ ມີຫຍັງມັນແດ່ແລ້ວຊີ້ນະ ເວົ້າບໍ່ແນ່ເດ້ ຄືອ້າຍວ່າແຫຼະ ລາງທີບັດອ້າຍຜູ້ນັ້ນມາ ອ້າຍຜູ້ນີ້ມາ ບັດຖາມຍັງເຫຼືອຫຍັງແດ່ ນ້ອງວ່າຍັງຂາດເຫຼືອຫຍັງ ວ່າ ຕ້ອງຖາມແດ່ເນາະ. ແມ່ນໆ ຊີ້ນະ ເຮົາຈັ່ງສະບາຍ. ປູປາໄວ້ເດັກຈົນມັນເຂົ້າສະໜິມໝົດແຫຼະ. ຊື້ຈັກປີແລ້ວນ້ອງນີ້? 2 ປີປາຍ. 2 ປີປາຍແລ້ວ. ໂອ້ ເອີ ເປັນຊ່ຳກັນແຫຼະກັບສາວບໍ່ຕ້ານີ້ ເບິ່ງປາຍເຂົ້າຂີ້ໝ້ຽງແຫຼະ. ສາວບໍ່ຕ້າກໍ 2 ປີປາຍກັນ. ແຕ່ວ່າໄມ້ອັນນັ້ນມັນນະ ບໍ່ຕ້າວ່າອາດຈະພໍແລ້ວແຫຼະ ເຄື່ອງອັນເປັນຂາວເປັນຫຍັງມັນບໍ່ເນາະ. ພໍ ພໍ ອ່ານວ່າ ພໍຢູ່ ເຮັດຊົງໂມເດີນບໍ່? ເອີ ພໍ ຊົງເສີບໂມເດີນ. ໄມ້ລາວນີ້ຊິພໍແຫຼະ ແຕ່ວ່າຄືລາວຊິຫາເງິນແບບວ່າຍົກຕັ້ງນີ້ແຫຼະ ຄ່າຊ່າງຄ່າຫຍັງນີ້ແຫຼະເນາະ. ແລ້ວກະ ຮູ້ຢູ່ບໍ່ຄ່າຊ່າງເທົ່າໃດ? ບໍ່ຮູ້ ບໍ່ຮູ້. ແຕ່ເຂດບ້ານອ້າຍນີ້ເຂົາເຈົ້າເອົາຕາມຕົ້ນເສົາ. ເບິ່ງ ໄປເບິ່ງສວນຜັກເພິ່ນກ່ອນພີ່ນ້ອງເອີຍ ຊອມກ່ອນເນາະ ຄ່ຳເດ້ນີ້. ໂອ້ ຜັກສະຫຼອກ ຜັກສະຫຼັດເນາະ ຜັກບົ່ວ ຜັກຫອມ ຕົ້ນກ້ວຍ. ມີບໍ່ຫຼາຍດອກ ຄົນລະໃບ. ໂດຍ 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 ຈື່ຢູ່ຕິຊື່ນີ້? ຮະ? ບໍ່ຈື່ຊື່ຊ້ຳຈັກບໍ່? ບໍ່ຈື່ຊື່ ໃຫ້ຊື່ຕ້າເນາະ ນີ້ບ່າວບຸນເຜີຍ. ກໍຊິວ່າມີໃຜມານຳນີ້ ໃຫ້ນ້ອງມັນກ່ອນພີ່ນ້ອງ ພໍໄດ້ ພໍໄດ້ຊື້ກິນ ຊື້ເຂົ້າໂຮງຮຽນ ປະຢັດຕົ້ນທຶນໄປອີກກັນພີ່ນ້ອງເອີຍ ໄດ້ຢູ່ໃນກິນເຂົ້າໂຮງຮຽນເນາະ. ໂດຍ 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 ໄປ ຈະມີແຕ່ນັ້ນແຫຼະນ້ອງ. ໂດຍ ເອົາ ໄດ້ຂໍໂຕລຳລາກັບແລ້ວບາດນີ້ເດີເນາະ. ໂດຍ ສະບາຍດີເດີ ຢູ່ດີມີແຮງເດີ. ພົບພໍ້ກັນໃໝ່. ມຸມໄກກັນນະ ມີມຸມໃກ້ມຸມໄກບໍ່? ມັນກໍຄ່ຳແລ້ວພີ່ນ້ອງເອີຍ ຄິວຫຼາຍມື້ນີ້. ຈ້ະເນາະ ມາ ອ້າຍຂໍແຕ່ໄມ້ລະຄືນ. ໄປພີ່ນ້ອງເອີຍ ກັບກ່ອນ ພີ່ນ້ອງເອີຍ ບາດນີ້ ນ້ອງເພິ່ນ ເນາະ ພັກຜ່ອນ. ໂດຍ ໂດຍ ຂອບໃຈຫຼາຍໆ. ໂອ້ ໄມ້ແຍກບໍ່ແດງເນາະ. ແລ້ວກໍບໍ່ກົດຂ້າມໂຄສະນາ ເຮືອນຊານບ້ານຊ່ອງລາວພຸ້ນ ຫຼັງຄາ ຫຼັງຫຍ້າເນາະ. ສະບາຍດີພີ່ນ້ອງ ບາຍບາຍ. ຫຼອກໄຟລາວຮຸ່ງແລ້ວ ຫຼອກໄຟຮຸ່ງຊ່ຳນີ້ບໍ່ ຫຼອກໄຟນີ້? ປ້າ ຫຼອກໄຟລາວພີ່ນ້ອງເອີຍນີ້ ນ້ອຍສ່ຳກຳປັ້ນນີ້. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກະຜິດພາດປະການໃດ ກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຝາກກົດໄລກົດແຊກົດຕິດຕາມເປັນກຳລັງໃຈທັງບ່າວເຜີຍທີມງານສູ່ຜູ້ສູ່ຄົນເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີ.